ໄປ ໄປ. ລົດປອດເພິ່ນ ເຂົາເຈົ້າ ເອົາ ເປີດພາບມາບັດນີ້ກະຢູ່ປ່າຢູ່ດົງຄືເກົ່າເນາະ ພໍ່ແມ່ພີ່ນ້ອງ. ເອົາ ກ່ອນອື່ນກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ມື້ນີ້ເຮົາກະມາສອງຄົນກັບນ້ອງດາວເດີ. ສະບາຍດີ ສະບາຍດີເດີ. ມາ ວ່າຊິມາຕັດຟືນນີ້ແຫຼະພີ່ນ້ອງ ບໍ່ມີຟືນດັງລະ ຟືນກະໝົດແລ້ວ. ວ່າຊິມາຕັດຟືນ ແລ້ວກະຊິໄປເບິ່ງສວນເນາະ ສວນກ້ວຍນີ້ແຫຼະ ກະຮົກແຮງອີ່ຫຼີພີ່ນ້ອງ. ບໍ່ມີເວລາຖາງ ຖ້າກົນມັນກ່ອນຈຶ່ງຊິຖາງ. ນີ້ເຮົາກໍຊິໄປ ອັນນ່າ ຫາໝາກຖົ່ວກ່ອນ ໄປເກັບໝາກຖົ່ວກ່ອນ ແລ້ວໄປເກັບໝາກຖົ່ວແລ້ວກໍຊິຕັດຟືນເນາະ. ໄປ ໄປ ໝາກຖົ່ວກໍເລີ່ມປົ່ງແລ້ວ ງາມໆນີ້. ເອົາ ອັນນີ້ ປາ ງາມແຮງເນາະ ໝາກຖົ່ວນີ້. ເຮົາກໍວ່າຜັກກູດຕະຫຼອດລະ ເຄີຍເກັບຜັກກູດ ກໍວ່າຜັກກູດນີ້ແຫຼະ. ພຸ້ນ ຢູ່ພຸ້ນແຮງຫຼາຍພຸ້ນ ປາໂທ້ ຫຼາຍແຮງອີ່ຫຼີ. ມັນຫາກະປົ່ງໃໝ່ພີ່ນ້ອງ. ສວນກ້ວຍກະຮົກແຮງແລ້ວບັດນີ້ ມາບັດນີ້ ຖ້າກົນມັນແລ້ວກ່ອນ ເຮົາຈຶ່ງຖາງເນາະດາວ. ງາມແຮງເລີຍ ໝາກຖົ່ວ. ຢ້ານລາວເມືອ ເຮົາກໍພາກໃຫ້ລາວ ໝາກຖົ່ວນີ້ແຫຼະ. ຈັກໜ້ອຍກ່ອນ ຕອນແລງຊິໂທຫາກັນ ໂທຫາເນາະ ທີມງານໃຜເດ້ເມືອ ແລ້ວຊິພາກໝາກຖົ່ວ ຫຼາຍແຮງເດ້. ປົ່ງໃໝ່. ໝາກຖົ່ວງາມ ພໍ່ພີ່ນ້ອງເອີຍ ເດີ ມາເກັບໝາກຖົ່ວນຳກັນເດີ ຢູ່ໄຮ່ຢູ່ສວນຄືເກົ່າ. ໂອ້ ຕົກ ແຕ່ບົນຕີນກໍແຮງງາມ. ແມ່ນແລ້ວເນາະ. ງາມເນາະ ມີແຕ່ໂຕງາມໆ ພີ່ນ້ອງ ເບິ່ງອວບໆເລີຍ. ຫາກະປົ່ງ ງາມແຮງ ວ່າເຕັມຖົງແລ້ວ. ເກັບໜ້ອຍດຽວກໍໄດ້ຫຼາຍ. ມື້ນີ້ວ່າຊິມາ ຊິມາຫຍັງມື້ນີ້? ໂດຍ ກະເກັບໝາກຖົ່ວບັດນີ້ ເຫັນໝາກຖົ່ວງາມແລ້ວສະອອນ. ແດດອະໄລນີ້ ທີ່ບ້ານລຸງເລີມເພິ່ນ ຝົນຕົກຕະຫຼອດ ສອງສາມມື້ວຽນກັນ. ແດດຝົນ ແດດມີລົມເນາະ ມ່ວນ ລົມພັດເຢັນ. ໄປ ໄປ ພຸ້ນ ໄປເກັບຢູ່ພຸ້ນແຫຼະ ຫຼາຍ ງາມແຮງ. ເກັບໝົດແລ້ວ ເກັບຫຼາຍໆໂລດ ເກັບເຕັມຖົງຫັ້ນ. ດົນແລ້ວບໍ່ໄດ້ກິນໝາກຖົ່ວນີ້ ເຮົາບໍ່ໄດ້ເອົາສຽມເນາະ. ມີແຫຼະໝາກອັນນັ້ນ ມັນເຜົານີ້. ເປັນຄັນບໍ່? ນີ້ ປາໂທ້ ໝາກຖົ່ວງາມແຮງເລີຍ. ນີ້ ໃສ ກັບບໍ່ໄດ້ມີຫຍັງ. ຄັນມາເລີຍ. ມີຢູ່ເປັນຕຸ່ມນີ້ ຈັກເປັນຫຍັງ. ເອີ ຄັນ. ນີ້ໆໆ ຢູ່ນີ້ ນີ້ຕຸ່ມຢູ່ນີ້. ຄັນແຮງເນາະ. ອ້າວ ບົງ ນີ້ ນີ້ໆໆ ງາມເລີຍ ນີ້ໆ ເຫັນບໍ່? ນີ້ ແມ່ນ ງາມແຮງ ນີ້ ປາໂທ້ ຕາ. ພຸ້ນ ພຸ້ນກໍຫຼາຍນີ້. ຕົວມັນແກ່ກໍມີເຫັນ. ງາມໆ. ປົກກະຕິມັນວິດແລ້ວຍາມນີ້ເນາະດາວ. ປົກກະຕິມັນວິດແລ້ວຍາມນີ້ໝາກຖົ່ວ ຄືມັນຍັງມີບໍ່? ມັນງາມເນາະ. ແມ່ນ. ງາມໆໆ ຢາດດຳ ຢາດດຳ. ນີ້ໆ ເອົາແກ່ນີ້ ຕົ້ມກິນ ເຫັນ ຈຸ່ມເລີຍ ຈຸ່ມ. ນີ້ໆ. ຄັນຕາ. ນີ້ໆໆ ເຫັນບໍ່? ນີ້ ໄປ ໄປ ເອົາ ປາ ຍັງບໍ່ໝົດຢູ່ ຫາວ່າໄປໜ້ອຍດຽວ ຄືເບິ່ງນີ້ເຕັມຖົງເລີຍ. ໂດຍ ໂອ້ ເນາະ ງາມໆ ນີ້ ໄປ ໄປ ຕັດພື້ນອີກເຮົາເນາະ. ເບິ່ງນີ້ ເອົາໜ່ວຍເລີຍພີ່ນ້ອງ. ໃຊ່ ໂອ້ ອ້າວ ພໍດີແຫຼະ ແຊບຊ່ຳນີ້ ນ້ອຍໆ ຊ່ຳນີ້ແຫຼະແຊບກິນ. ນີ້ ເອີ. ໂດຍ. ງາມໆ ນີ້. ໝາກຫຍັງ? ໝາກອຶ. ໂດຍ ໝົດແລ້ວ. ໄປ ໄປ. ຕົວນີ້ແມ່ນປະໃຫ້ຂ້ອຍບໍ່? ແມ່ນ ຈະເອົາຕົວຍາວເດີ. ໂດຍ ຫຍັງເກາະ? ໂດຍ ໄປ ໄປ. ໂອ້ ໝາກຖົ່ວພູກໍງາມອີ່ຫຼີເນາະ. ເອົາເລີຍເພິ່ນ ໄປ. ໝາກຖົ່ວພູບໍ່? ໃສ່ຖົງບໍ່ໄດ້ບໍ່? ຖົງຂ້ອຍນ້ອຍ. ເອົາຖົງຂ້ອຍກໍໄດ້. ບໍ່ແມ່ນລົດພອດ ພອດເລີຍບໍ່ ລົດເຮົາ? ໄດ້ຍິນສຽງລົດພອດຢູ່ເທິງຫັ້ນແຫຼະ. ປາ ຄົນພື້ນນີ້ກໍພໍແຮງ. ອັນນັ້ນເຈົ້າເຮັດຊ່ອງແມ່ ຂ້ອຍແດ່ ແລ້ວກໍເຈົ້າແດ່ ມັດເອົາ ແບກຂຶ້ນເທິງພຸ້ນແຫຼະພີ່ນ້ອງ. ໂອ້ ລົມແຮງອີ່ຫຼີເນາະ. ບັນຍາກາດມື້ນີ້ກໍແດດພີ່ນ້ອງເອີຍ. ໄມ້ວິກເພິ່ນກໍຕັດລຽບຮ້ອຍແລ້ວນີ້. ໂອ້ ແດດຄັກອີ່ຫຼີມື້ນີ້ ມ່ວນ ມີລົມພ້ອມພີ່ນ້ອງ. ໂທ້. ຂຶ້ນພູພຸ້ນແຫຼະພີ່ນ້ອງ. ລົມແຮງເລີຍ. ໂອ້ ແຜ່ຢູ່ບໍ່? ເອົາ ເຮັດໄດ້ເຊໄປເຊມາບໍ່ໄດ້ເດ້. ເອົາ ເຮົາກະຢູ່ນີ້ເດີ ເຮົາກະ ໂນ່ນ ເພິ່ນກະກອງໜຶ່ງ ເຮົາກະກອງໜຶ່ງ. ຄົນໄປພຸ້ນແຫຼະ ຂຶ້ນເທິງພຸ້ນແຫຼະພີ່ນ້ອງ. ເອົາ ກຳລັງບຸກເບີກນີ້ ບຸກເບີກປ່າໄມ້ວິກນີ້ແຫຼະພີ່ນ້ອງ. ເພິ່ນກະກຳລັງ ເປັນຈັ່ງໃດ ເມື່ອຍບໍ່? ເມື່ອຍໜ້ອຍໜຶ່ງ ເມື່ອຍໜ້ອຍໜຶ່ງ. ເພິ່ນແມ່ວິກກະ ເພິ່ນກະແບບວ່າມັນບໍ່ໄດ້ຕາຍ ຄັນມັນຕາຍຊິບໍ່ອຶດຢູ່ ແຕ່ວ່າຍາມເວລາເພິ່ນຕັດນີ້ກະໄດ້ຢູ່ ຄືນີ້ເພິ່ນກະບໍ່ໄດ້ຕັດແມ່ວິກ ພຸ້ນແຫຼະເພິ່ນຕັດພາກນັ້ນກະມີຢູ່ ແຕ່ວ່າມັນຍັງບໍ່ແຫ້ງນະ ກະເອົາເພິ່ນຢູ່ໄຮ່ນີ້ແຫຼະ. ພໍດີບໍ່ ຕັດນີ້ ພໍດີ. ເອົາ ປະຢູ່ຟືນ ໃຄແນ່. ໃຫຍ່ເດ້ໂຕນີ້ ຢ່າມັນບໍ່? ຢ່າມັນ. ເຮັດຊັ້ນນີ້ແຫຼະງາມ. ສັ້ນແລ້ວເດ້. ເດ້ ອັນຫາວມັນກໍເອົາໄດ້ບໍ່? ຂ້ອຍຢາກເອົາເມືອປູກ. ໄດ້ແຫຼະປານນີ້. ເອີ ຈັ່ງໜ້ອຍຂ້ອຍລົງມາແຕ່ໄປໄທ ແລ້ວຂ້ອຍໄປກິນເຂົ້ານຳກັນ ແລ້ວຈັ່ງຄ່ອຍລົງມາ. ນີ້ເອົາແລ້ວເຮີ້ຍ ໄດ້ແລ້ວນີ້ ໄປຕົ້ມກັບໜໍ່ໄມ້. ໄປ ໄປ ສຳເລັດແລ້ວບາດນີ້. ເຫັນຢູ່ບໍ່ໝາກຖົ່ວຢູ່ໄຮ່? ເຫັນແລ້ວກໍຫຼາຍ. ໂດຍ ເພິ່ນກະຢູ່ແຖວປ່າແຖວດົງນີ້ແຫຼະ ຫາກິນແບບທຳມະຊາດ. ໂດຍ ໂດຍ ບໍ່ເປັນຫຍັງ.